ທັນຢູ່. ລະວັງເດີ ລະວັງເດີ. ນອກຈາກນັ້ນເພິ່ນຍັງໄດ້ປະຊຸມປຶກສາຫາລືກຽມການຈັດຕັ້ງໃຫ້ນາຍົກ ເດືອນ 12 ກ່ຽວກັບ ຖ້ຳນີ້ ຫຼັງຈາກເພິ່ນເຂົ້າມາຢູ່ທີ່ຖ້ຳ ຖ້ຳນີ້ຈະເປັນລັກສະນະທຳມະຊາດ ທຳມະຊາດມັນຈະເປັນແບບນີ້. ເພິ່ນມາຢູ່ແລ້ວຄິດວ່າຈະໄດ້ຢູ່ດົນ ເພາະວ່າເປັນເວລາ 9 ປີທີ່ວ່າເພິ່ນອາໄສຢູ່ໃນຖ້ຳ ຈຶ່ງໄດ້ຮັບການຊ່ວຍເຫຼືອມາຈາກກອງຊ່າງແສງຫວຽດນາມ ມາເສີມສ້າງທຳມະຊາດໃຫ້ມີກວ້າງ. ສອງຂ້າງນີ້ຈະເຈາະ ຫຼັກໂຕະນີ້ຫັ້ນຈະເປັນໂຕະຮັບປະທານອາຫານຂອງປະທານໄກສອນ ພົມວິຫານ. ຫຼັງຈາກຮັບປະທານອາຫານແລ້ວ ເວລາວ່າງເພິ່ນກໍໄດ້ຫຼິ້ນກິລາປິງປອງພ້ອມກັບອ້າຍນ້ອງປ້ອງກັນຢູ່ໃນເດີ່ນຫີນ. ເພິ່ນຈະຍົກເອົາໂຕະນີ້ມາຫຼິ້ນກິລາປິງປອງ ເພື່ອຜ່ອນຄາຍຍາມອິດເມື່ອຍ. ນີ້ຫັ້ນຈະເປັນຫ້ອງນ້ຳສຸກເສີນ ເພິ່ນຫັ້ນຈະໃຊ້ໃນກໍລະນີຈຳເປັນ ໃນເມື່ອວ່າຂ້າງນອກຫັ້ນຍິງລະເບີດທີ່ເປັນຂອງຈີນ ອອກໄປແລ້ວຢ້ານບໍ່ປອດໄພ ເພິ່ນເລີຍຈະເຮັດຫ້ອງນ້ຳສຸກເສີນໃສ່ໃນ. ຂໍອະນຸຍາດເນາະ ແບບເວລາເພິ່ນຖ່າຍ ເພິ່ນເລີຍຈະເອົາຄຸໄປຕົ້ມໃສ່. ສົງຄາມຢຸດແລ້ວຈະອອກມາຖິ້ມຊີວິດຢູ່ນອກ. ແລະນີ້ຫັ້ນ ຫຼັງຈາກເພິ່ນມາຢູ່ທຳອິດຫັ້ນ ເພິ່ນຈະມາຕັ້ງເຮືອນຢູ່ນີ້ ແຕ່ກີ້ຫັ້ນຈະມີເຮືອນຫຼັງໜຶ່ງ ເພິ່ນລະຈະໄດ້ເຮັດວຽກຊົ່ວຄາວຢູ່ໃນເຮືອນຫຼັງນີ້. ຫຼັງຈາກສ້າງເຮືອນໃນຖ້ຳສຳເລັດແລ້ວ ເພິ່ນຈະໂຍກຍ້າຍໄປຢູ່ໃນຖ້ຳ. ເຮືອນນີ້ລະເພິ່ນລະຈະປັບປຸງເປັນເຮືອນຄົວ. ຫັ້ນຈະເປັນທໍ່ໄຟຂອງເພິ່ນແຕ່ກີ້. ແຕ່ກີ້ຫັ້ນເພິ່ນຈະເຮັດທໍ່ໄຟ ເຮັດເຕົາໄຟ ເຮັດທໍ່ຍາວໃຫ້ຄວັນໄຟຫາຍຄືກັນກັບໝອກ ເຜີສັດຕູຈັບຈຸດວ່າລີ້ຢູ່ບ່ອນໃດ. ແລ້ວກໍຖ້າວ່າມີຍົນມາຍິງໜັກ ຄັນຢ້ານບໍ່ປອດໄພ ເພິ່ນຈະຍ້າຍໄປເປັນເຮືອນຄົວນີ້. ມັນຈະເປັນ ເຮືອນຄົວສຸກເສີນ. ລົງໄປນີ້ເນາະ ໄປນີ້ ບໍ່ ມາທາງເກົ່າ. ແມ່ເຖົ້າມາເຫັນແບບນີ້ແລ້ວຄິດຮອດອະດີດບໍ່? ຄິດຮອດອະດີດນະ. ແລ້ວບ່ອນນີ້ອາດຈະເປັນບ່ອນລ້າງໜ້າເພິ່ນ ເຄື່ອງເຂົ້າເດີມ ກະຊອງເພິ່ນໃສ່ຢູ່. ສະບາຍດີເດີລູກເດີ ເຈົ້າຍິງ ເຈົ້າຍິງ ເຂົ້າມາເດີລູກ. ສຸກເສີນຫ້ອງລີ້ໄພ. ເຮີ້ຍ ນີ້ເຂົາເບິ່ງເດີ ນີ້ເຂົາ ປະຕູເຫຼັກນີ້ແບບ ສາມາດກັນລະເບີດທີ່ມີພັດ. ລັອກນອກລັອກໃນເອງວະ. ໃສ່ ໃສ່ເຂົ້າໄປເບິ່ງ. ວ້າວ ຫ້ອງສຸກເສີນ ຫ້ອງລີ້ໄພ ສາມາດກັນລະເບີດທີ່ມີທາດພິດເຄມີໄດ້. ໂອ້. ແລະເພິ່ນຈະສ້າງໃນປີ 1969. ຖ້າວ່າມີເຫດການຫຍັງຖິ້ມລະເບີດໃສ່ຂົງເຂດນີ້ໜັກ ແລ້ວເພິ່ນລະຈະເຂົ້າໄປນອນຢູ່ຫ້ອງນີ້. ຫຼັງຈາກເຂົ້າໄປແລ້ວ ມັນຈະອັດປະຕູສອງຊັ້ນ ແລ້ວຈະຫາຍໃຈອຶດອັດ ແລ້ວຈະມີເຄື່ອງປັ່ນອົກຊີ. ດຽວໆ ເຂົ້າໄປເບິ່ງດູ. ນີ້ເພື່ອວ່າປັ່ນເອົາອາກາດສົດຂ້າງນອກເຂົ້າມາ. ໂອ້ ຕໍ່ທໍ່ຂ້າງນອກເລີຍນະ. ໂດຍ ແລ້ວຫ້ອງນີ້ຫັ້ນ ແຕ່ລະຖ້ຳຫັ້ນຈະມີສຸກເສີນ ຫ້ອງລີ້ໄພ ເພາະວ່າຢູ່ພາຍໃນຖ້ຳຫັ້ນ ຫ້ອງນີ້ຈະປອດໄພກວ່າໝູ່. ໄປ ໄປ. ອ້າຍນ້ອງປ້ອງກັນໃກ້ຊິດ ກໍຫ້ອງນອນລູກຊາຍເພິ່ນ. ກະພົມວິຫານຫັ້ນເດ້. ຫ້ອງນອນເປັນຂອງປະທານໄກສອນ ເພາະວ່າແຕ່ກີ້ຫັ້ນ ເມຍເພິ່ນກັບລູກເພິ່ນຫັ້ນ ຊ່ວງໄລຍະຫັ້ນຈະໄປສຶກສາຢູ່ຕ່າງປະເທດ ມີແຕ່ວ່າຊ່ວງພັກຮຽນຈຶ່ງມາຢາມ ສ່ວນຫຼາຍທ່ານໝໍ. ເພິ່ນນອນຫ້ອງຫຍັງ? ນີ້ຫ້ອງນີ້ນີ້. ກໍວ່າດີເຫັນແບບບໍ່ໄດ້ນອນ ພານອນຈັ່ງຊີ້. ນີ້ແລ່ນລົມໃສ່ ແລ່ນລົມທີ່ເຮັດຢູ່. ອັນໃດ? ແລ່ນລົມ ແລ່ນລົມ ຄືບໍ່ແລ່ນ ແລ່ນ ແລ່ນ. ເປັນຫ້ອງປະຊຸມຂອງທ່ານເມືອງສູນກາງພັກເຈັດທ່ານ. ຫ່າງຈາກເດີ ຫ່າງຈາກເດີ. ຖ້າວ່າປົກກະຕິເພິ່ນຈະປະຊຸມຢູ່ບ່ອນນີ້ ເພາະວ່າອາໄສແສງສະຫວ່າງ. ແລ້ວກະເວລາມາປະຊຸມມີທ່ານສົມສະຫວ່າງ. ຂອງເກົ່າຂອງເປ້ ຂອງແກ່ ຖ້າໄປຈັບແລ້ວມັນຫັກມັນເປ້ເດ້ ເອົາຄືນບໍ່ໄດ້ເດ້. ນີ້ຫັ້ນ ເຈັດທ່ານນີ້ຍັງມີຊີວິດ ແຕ່ທ່ານໜຶ່ງຕາຍ. ເຊົາກໍຍັງໜຸ່ມກວ່າໝູ່ເດ້ເນາະ ຕາມຮູບເນາະ. ຫ້ອງນີ້ຫັ້ນຈະເປັນຫ້ອງນອນພັກຜ່ອນຂອງແຂກທີ່ວ່າມາຮ່ວມກອງປະຊຸມ ເພາະວ່າມີບາງຄັ້ງກະປະຊຸມແກ່ຍາວເຖິງ 2-3 ວັນ. ແຕ່ ກັບທຳໄທທຳລາວບໍ່ໄດ້ ເພາະວ່າສະພາບເຄັ່ງຕຶງ ເພິ່ນລະຈະນອນຢູ່ນີ້ເພື່ອຄວາມປອດໄພ ລະຈະມີຫົກຕຽງ ເພາະວ່າທ່ານໄກສອນເພິ່ນຈະກັບໄປນອນຫ້ອງເພິ່ນ. ໂຕນີ້ຈະເປັນໂຕຮັບ ສຸດເນາະ ເຮົາທາງລົງເນາະ ບັດນີ້ເນາະ. ເອົາເຂົ້າແມ່ລຸງເຂົ້ານະ.